ບາຍດີເນາະ ເຮົາຈະມາຕິດຕັ້ງກ້ອງໂຊລາເຊວເນາະ ວິທີໃສ່ຊິມເນາະ ແກະທາງດ້ານຫົວເນາະ ແກະອອກ. ຫຼັງຈາກຕັ້ງແພັກເກັດຊິມລາຍເດືອນແລ້ວ ໃຫ້ເຮົາໃສ່ແບບນີ້ເນາະ ປິ່ນກາກະບາກເຂົ້າໃນເນາະ ແຜ່ນໃສ່ຊິມແມ່ນໂຕທີໜຶ່ງເນາະ ປິ່ນແຜ່ນທອງລົງລຸ່ມ ແລ້ວກໍເນັກເຂົ້າໄປເນາະ ເນັກເຂົ້າໄປແລ້ວກໍຈະຮູ້ສຶກວ່າມັນດັງ ໃຫ້ມັນຈຳເນາະ ດັງແຕັບບາດໜຶ່ງເຂົ້າ ແລ້ວມັນຊິຈຳໆ ແລ້ວມັນກະສາມາດໃຊ້ໄດ້ເນາະ. ຍັງວິທີໃສ່ແມັມກໍປີດແຜ່ນທອງຂຶ້ນເທິງເນາະ ເນັກເຂົ້າໄປເນາະ ໃຫ້ມັນດັງແຕັບ ມັນຈຳໆ ແລ້ວກໍສາມາດໃຊ້ໄດ້ຄືກັນເນາະ. ບາດນີ້ເຮົາຈະມາເປີດກ້ອງເນາະ ມັນຈະມີສະວິດ ມັນມີບ່ອນເປີດມັນເນາະ ເປີດຂຶ້ນມາທາງເບື້ອງນີ້ເນາະ ຕັດຂຶ້ນມາທາງນີ້ເນາະ ຊ້າຍມືເນາະ. ໂອເຄ ສັງເກດເບິ່ງຫົວກ້ອງຈະມີໄຟເຂົ້າເນາະ. ໂອເຄ ກ້ອງຈະໝຸນ ຫຼັງຈາກກ້ອງໝຸນສະແດງວ່າເປີດໄດ້ແລ້ວເນາະ. ບາດນີ້ເຮົາຈະມາໂຫຼດແອັບທີ່ໃຊ້ເບິ່ງຜ່ານມືຖືເນາະ ໂຫຼດແອັບແລ້ວກໍລົງທະບຽນ. ແອັບທີ່ເຮົາຈະໂຫຼດນັ້ນເປັນແອັບ V380 Pro ເນາະ V380 Pro ເນາະ. ອັນນີ້ເຮົາໂຫຼດມາແລ້ວເນາະ ອັນນີ້ເຮົາໂຫຼດມາແລ້ວເນາະ ເຮົາຈະເປີດເຂົ້າໄປເນາະ ເປີດເຂົ້າໄປໂຫຼດ ເປີດເຂົ້າໄປເພື່ອລົງທະບຽນເນາະ. ຄັນມັນມີໂຄສະນາເດ້ງຂຶ້ນມາແບບນີ້ເນາະ ເຮົາກໍແຕະທາງເທິງເນາະ ເຂົ້າສູ່ແອັບ. ເຮົາຈະລົງທະບຽນຜ່ານເບີມືຖື ເບີ WhatsApp ເນາະ ກົດເຂົ້າໄປ ແລ້ວປ່ຽນໃສ່ທາງເທິງເນາະ ປ່ຽນເປັນມືຖືເນາະ ກົດໃສ່ ແລ້ວມາກົດເບີເຮົາ ກົດໂຊນເອເຊຍເນາະ ກົດໂຊນເອເຊຍ ແລະກໍກົດເບີ ປ່ຽນລະຫັດປະເທດລາວເນາະ. ເລື່ອນຂຶ້ນມາເນາະ ເລື່ອນຂຶ້ນມາ ມັນຂຽນລາວ People ເນາະ ກົດໃສ່ເນາະ. ບາດນີ້ເຮົາກົດເບີ WhatsApp ເຮົາໃສ່ເນາະ ທຳອິດເຮົາຈະໃສ່ 20 ເນາະ 20 ກ່ອນ ແລ້ວກໍຕາມດ້ວຍເບີໂທເນາະ ຕາມດ້ວຍເບີໂທ WhatsApp ຂອງເຮົາເນາະ 92629232 ເນາະ ແລ້ວກໍກົດຂັ້ນຕອນຕໍ່ໄປ. ເບີນີ້ຕ້ອງເປັນເບີ WhatsApp ທີ່ເຮົາໃຊ້ຢູ່ກັບໜ່ວຍປັດຈຸບັນເນາະ ແລ້ວມັນຈະສົ່ງລະຫັດເຂົ້າ WhatsApp ຂອງເຮົາເນາະ. ລໍຖ້າແປັບໜຶ່ງເດ້ ມັນຈະສົ່ງເຂົ້າມາແລ້ວ ສົ່ງເຂົ້າມາ ເຮົາກໍກົດເອົາລະຫັດອັນຫົກໂຕທີ່ມັນສົ່ງມາເນາະ ກົດໃສ່ ແລ້ວກໍກົດຂັ້ນຕອນຕໍ່ໄປ ງ່າຍໆເນາະ. ກົດຂັ້ນຕອນຕໍ່ໄປແລ້ວເຮົາກໍລໍຖ້າຕັ້ງລະຫັດບາດນີ້ເນາະ. ອັນນີ້ເປັນຂັ້ນຕອນລົງທະບຽນແອັບຊື່ໆເດີເຈົ້າ ງ່າຍໆເນາະ. ຕັ້ງລະຫັດນີ້ເຮົາຈະໃສ່ຕົວພາສາອັງກິດຕົວໃຫຍ່ຕົວໜຶ່ງເນາະ ໃສ່ຕົວ H ເນາະ ເຊິ່ງເຮົາຈະໃສ່ Home ເນາະ Home 12345 12345 ກົດເບິ່ງກໍໄດ້ເນາະ ສອງອັນລະແມ່ນໃສ່ຄືກັນເບິດເນາະ Home H ໃຫຍ່ Home 12345 ກົດກາຮູບຕາເບິ່ງລະຫັດເນາະ. ຫຼັງຈາກໃສ່ຄືກັນແລ້ວເນາະ ເຮົາກໍກົດຂັ້ນຕອນຕໍ່ໄປ ນີ້ຂັ້ນຕອນຕໍ່ໄປ Confirm ເນາະ ກົດ Confirm ກົດ Confirm ແລ້ວກໍລໍຖ້າເນາະ ແປັບໜຶ່ງ ຖືວ່າລົງທະບຽນສຳເລັດເນາະ. ກົດ Confirm ຖືວ່າລົງທະບຽນສຳເລັດເນາະ. ເຮົາກໍເຂົ້າສູ່ລະບົບບາດນີ້ເນາະ ມັນຈະຄ້າງເບີເຮົາຢູ່ ແລ້ວເຮົາກໍໃສ່ລະຫັດ Home ໂຕທີ່ເຮົາຕັ້ງເມື່ອກີ້ເນາະ Home 12345 ເນາະ Home 12345 ເນາະ. ໂອເຄ ກົດເຂົ້າສູ່ລະບົບເນາະ ກໍສະແດງວ່າ ໂອເຄ ຖືວ່າລົງທະບຽນສຳເລັດເນາະ. ແລ້ວນີ້ເຮົາຈະມາສະແກນເອົາກ້ອງ ມາຕິດຕັ້ງກ້ອງເນາະ. ຫຼັງຈາກລົງທະບຽນສຳເລັດແລ້ວເນາະ ເຮົາກໍຈະມາກົດໝາຍບວກໃສ່ເນາະ ເພື່ອສະແກນເອົາກ້ອງເນາະ ເປັນການຂັ້ນຕອນການຕິດຕັ້ງບາດນີ້ເນາະ. ກ້ອງທີ່ເຮົາໃສ່ຊິມໃສ່ແມັມແລ້ວເນາະ ຕັ້ງແພັກເກັດລາຍເດືອນແລ້ວ ເຮົາກໍຈະມີອັນບາໂຄດທາງດ້ານຂ້າງເນາະ ເອົາໂທລະສັບສະແກນເອົາ ສະແກນເອົາແບບນີ້ເລີຍເນາະ ແລ້ວມັນກໍຈະອັນນ່າ ໄດ້ເລີຍເນາະ. ດຽວເຮົາຈະມາເບິ່ງນຳກັນເນາະ. ຫຼັງຈາກສະແກນແລ້ວເນາະ ມັນກໍຈະຂຶ້ນມາແບບນີ້ເນາະ ກົດຂັ້ນຕອນຕໍ່ໄປເນາະ. ກົດຂັ້ນຕອນຕໍ່ໄປແລ້ວເຮົາຕັ້ງຊື່ເນາະ ໃສ່ຊື່ບ້ານ ໃສ່ຊື່ຫຍັງກໍໄດ້ເນາະ ແລ້ວກໍກົດບັນທຶກ ກົດບັນທຶກແລ້ວມັນກໍຈະໃຫ້ເຮົາກົດເບິ່ງກ້ອງເນາະ ກົດເບິ່ງເລີຍ ກົດເບິ່ງແລ້ວມັນໃຫ້ເຮົາຕັ້ງລະຫັດຜ່ານເນາະ ເພື່ອຄວາມປອດໄພ. ເຮົາກໍໃສ່ Home ຄືເກົ່າກໍໄດ້ເນາະ ໃສ່ຫຍັງກໍໄດ້ເນາະ ລະຫັດທີ່ລູກຄ້າຈະຕັ້ງເນາະ ແຕ່ຕ້ອງຈື່ເນາະ. ເຮົາຈະໃສ່ Home ຫຼືໃສ່ຫຍັງກໍໄດ້ ໃສ່ເປັນຕົວພາສາຕົວໃຫຍ່ຕົວໜຶ່ງ ແລ້ວກໍຕາມດ້ວຍລະຫັດເນາະ. ເຮົາໃສ່ V 1122334455 ເນາະ ໃສ່ຄືກັນສອງອັນເນາະ ແລ້ວກະກົດຂັ້ນຕອນຕໍ່ໄປເນາະ ກົດຂັ້ນຕອນຕໍ່ໄປ ຖືວ່າສຳເລັດເນາະ ກົດບັນທຶກ.